ສະບາຍດີທ່ານຜູ້ຊົມ ຕອນນີ້ຂ້າພະເຈົ້າຢູ່ກັບລາລາ ວີສອງຄອຍແອນຊິນຫງອຍ ບົດຊິນອາເດືອດອະ ມຶງຊື່ຫຍັງຫວາ ມຶງສະມາຊື່ຍາກແທ້ ວິສມະເກລີຍ. ຕອນນີ້ເຮົາຢູ່ເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ ເຮົາ ມື້ນີ້ຂ້າພະເຈົ້າເປັນແພດ ຫຼືວ່າເປັນສັນຍະກຳຄວາມງາມນັ້ນເອງທ່ານຜູ້ຊົມ. ມື້ນີ້ຂ້າພະເຈົ້າຈະມາປ່ຽນໂສມໜ້າຂອງລາລາຄົນນີ້ ຈະເປັນແນວໃດ ແລະ ຄ່າສັນຍະກຳບໍ່ແພງພີ່ນ້ອງ ບໍ່ແພງ ພັນດຽວ ພັນດຽວກໍສັນຍະກຳໄດ້ ພັນດຽວ ສັນຍະກຳໄດ້ພີ່ນ້ອງ. ແລະ ມື້ນີ້ ເຮົາຈະມາພ້ອມຣີວິວ ຫຼືວ່າສີດໂບທັອກ ຫຼືວ່າເຮັດດັງ ເຮັດຈະມູກ ຫຼືວ່າເຮັດຫູເຮັດຕາເພິ່ນໄດ້ເບິດ. ແລະ ມື້ນີ້ຂ້າພະເຈົ້າຕຽມອຸປະກອນເຮົາມາແລ້ວທ່ານຜູ້ຊົມ ເຮົາຈະເລີ່ມເຮັດໃຫ້ທ່ານຜູ້ຊົມເບິ່ງກັນເລີຍວ່າມັນຊິເຈັບຫຼືປວດ ກໍເບິ່ງເອົາ. ນີ້ຄືອຸປະກອນຂອງເຮົາທ່ານຜູ້ຊົມ ຂັ້ນຕອນແລກເຮົາຈະເອົາດັງຂອງເພິ່ນອອກໄປກ່ອນເນາະທ່ານຜູ້ຊົມ. ກູບໍ່ເຮັດ ເອົາ ກູບໍ່ເຮັດ ເອົາດັງເພິ່ນອອກກ່ອນເນາະທ່ານ ກູບໍ່ເຮັດ ເຮົາຈະເອົາເພິ່ນ ບໍ່ເຮັດມຶງມາຫາຊິແຕກມຶງອີກຕັ້ງ ບໍ່ເຮັດມຶງມາຫາຊິແຕກມຶງອີກແລ້ວ. ກູເກັ່ງຢູ່ແລ້ວ ມຶງບໍ່ຕ້ອງຢ້ານດອກວ່າໝໍທາງນີ້ມັນ ໝໍທາງນີ້ເຂົາດີ.